ຄັນຕາມປັດຈຸບັນນີ້ເນາະ ເຮົາຄວນມີເພດສຳພັນນີ້ນະ ຊ່ວງອາຍຸເທົ່າໃດ ຈຶ່ງແບບຄວນມີຫັ້ນນະ ບໍ່ຄວນໜ້ອຍກວ່ານີ້ ຫຼືວ່າຕອນນີ້ຫັ້ນຄິດໄດ້ແຕ່ບໍ່ຟ້າວ ຫຍັງຊີ້ຫັ້ນນະ. ຄວນມີຕອນໃດຈັ່ງຊີ້ວ່າ ຈິງໆເຮົາຄວນຮູ້ໄວ້ແຫຼະ ແຕ່ອ້າຍຊິບອກວ່າ ໃນມຸມອ້າຍເອງຊະ ບໍ່ກຳນົດອາຍຸ ແຕ່ຖ້າເຈົ້າຄິດວ່າເຈົ້າພ້ອມ ເຈົ້າກໍມີໄດ້. ພ້ອມມີຫຍັງແດ່? ໃນມຸມແມັກກີ້ຊະ ແມັກກີ້ຄິດວ່າພ້ອມມີຫຍັງແດ່? ຢ່າງໜ້ອຍເນາະ ກະເຮົາເບິ່ງພັນທະໂຕເອງໄດ້ ສອງມາກະເອົາສຸດໆຊະ ເຮົາກະໃນມຸມຂອງເຮົາເນາະ ກະໃຫ້ມັນກາຍ 18 ປີ ຫຼືວ່າ 21 ປີຂຶ້ນໄປຫັ້ນນະ ກະນ້ອຍຫຼາຍກະບໍ່ຄວນ ເພາະວ່າໜຶ່ງ ເຈົ້າຮັບຜິດຊອບໂຕເອງບໍ່ໄດ້ ພັນທະເຈົ້າກະຍັງຮັບຜິດຊອບບໍ່ໄດ້ ມັນກະມີຫຼາຍໆຢ່າງຫັ້ນນະ ກັບຄວາມຮູ້ທີ່ກ່ຽວກັບເລື່ອງພວກນີ້ ເຮົາກະຍັງບໍ່ຫຼາຍ ຄືອັນຜູ້ຊາຍບາງຄົນກະຍັງບໍ່ກ້າຮອດຊື້ຖົງຢາງອະນາໄມ ແບບເຂົາເຈົ້າອາຍອີ່ຫຍັງຫັ້ນນະ.